ເຈົ້າໜ້າທີ່ລາວນະຄັບຜົມເນາະ ໄດ້ໄປເກັບຄ່າພັກເຊົານະຄັບ ຈາກປະຊາຊົນເນາະ ທີ່ມາຈາກຕ່າງແຂວງພີ່ນ້ອງ ໄດ້ມານະຄັບ ມາເຮັດວຽກຢູ່ໃນນະຄອນຫຼວງວຽງຈັນນະຄັບຜົມເນາະ ແລ້ວມາເກັບເງິນນະຄັບ ຄ່າພັກເຊົາ ເພິ່ນວ່າພີ່ນ້ອງ. ເຂົ້າຫ້ອງແຖວນັ້ນ ມີໃບອະນຸຍາດພັກເຊົາແລ້ວບໍ່? ຄັນຖ້າຫາກວ່າບໍ່ທັນມີ ເຮົາຊິເວົ້າແບບນີ້ເນາະ ມາເຮັດວຽກຢູ່ວຽງນີ້ເນາະ ບ້ານເຊົ່າເຂົາຊື້ນີ້ນະ ເຮົາຍັງມາເຈີແບບນີ້ນີ້ ເຫັນບໍ່? ນີ້ຫາ ໄປເກັບເງິນຄ່າຫ້ອງເຊົ່ານີ້ ຄ່າຄອງຊີບສູງນີ້ກໍຍັງມານຳ ແທບຊິຢູ່ບໍ່ໄດ້ນະ ພວກຫ້ອງເຊົ່ານີ້ ນີ້ ບໍ່ແມ່ນຫຍັງເດ້ ເກັບແບບນີ້ນີ້ນະ ຄັນຍາມບ້ານເມືອງວິກິດນີ້ ຍາມທາງລັດເພິ່ນລົງມາຊ່ອຍເຫຼືອຫຍັງນີ້ ໃນບ້ານນີ້ ພວກຢູ່ຫ້ອງແຖວນີ້ ພາກັນອົດຕາຍຊື່ໆເດ້ ບໍ່ໄດ້ມີຊົດເຊີຍຫຍັງ ຫຍັງກໍ ເອົ້າ ນະຄັບ ພີ່ໆ ເບິ່ງແລ້ວນະຄັບ ຄິດເຫັນກັນແບບໃດກໍສາມາດຄອມເມັນກັນເຂົ້າມາໄດ້ນະຄັບຜົມນະ ເພາະວ່າໃນການທີ່ເຈົ້າໜ້າທີ່ນະຄັບຜົມເນາະ ໄປລຽກເກັບເງິນນະຄັບ ຄ່າພັກເຊົາຈາກປະຊາຊົນນະຄັບ ທີ່ລຳບາກຢູ່ແລ້ວນະຄັບຜົມເນາະ ເຂົ້າໄປຫາວຽກເຮັດງານທຳນະຄັບ ຢູ່ໃນເມືອງນະຄັບ ຫຼືວ່າຕ່າງແຂວງເນາະ ກະເທົ່າກັບວ່າເສຍສອງຕໍ່ນະຄັບ ກໍຄືເສຍໃຫ້ກັບເຈົ້າຂອງນະຄັບຜົມເນາະ ຫ້ອງເຊົ່ານະຄັບ ອີກຕໍ່ໜຶ່ງ ແລ້ວກໍມາເສຍໃຫ້ກັບເຈົ້າໜ້າທີ່ອີກຕໍ່ໜຶ່ງນະຄັບ ຄືບ່າວດຳຟັງແລ້ວມັນກໍບໍ່ສົມຄວນ ແລ້ວກໍບໍ່ສົມເຫດສົມຜົນນະຄັບ. ກາບສະບາຍດີ ສະບາຍດີ FC ທັງຝັ່ງໄທແລ້ວກໍຝັ່ງລາວນະຄັບຜົມ ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍນະຄັບຜົມ ລ່າສຸດພີ່ນ້ອງນະຄັບ ມີເຈົ້າໜ້າທີ່ນະຄັບຜົມເນາະ ມີເຈົ້າໜ້າທີ່ລາວນະຄັບນະ ໄດ້ໄປລຽກເກັບເງິນນະຄັບຜົມ ແລ້ວກໍລຽກປະຊາຊົນນະຄັບ ທີ່ວ່າມາພັກເຊົານະຄັບເນາະ ຫຼືວ່າມາເຊົ່າຫ້ອງນະຄັບ ມາເຮັດວຽກ ມາເຮັດງານນະຄັບ ຢູ່ໃນຕ່າງແຂວງນະຄັບເນາະ ແລະ ມີການລຽກເກັບເງິນນະຄັບ ເກັບເງິນຈາກປະຊາຊົນ ຄືນະຄັບ ຄ່າຄອງຊີບກໍສູງຢູ່ແລ້ວນະຄັບ ປະຊາຊົນກໍລຳບາກຢູ່ແລ້ວພີ່ນ້ອງ ຄືເງິນເດືອນນະຄັບ ເງິນເດືອນໃນປະເທດລາວນະຄັບ ມັນຈະສະຕາດເລີ່ມຕົ້ນຢູ່ທີ່ 1,500,000 ກີບພີ່ນ້ອງ ຫຼືຄິດເປັນເງິນໄທກໍຈະປະມານ 1,000 ກວ່າບາດນະຄັບພີ່ນ້ອງ ປະມານ 2,000 ພີ່ນ້ອງ ປະມານ 2,000 2,000 ນິດໆນະຄັບ ປະມານ 2,000 ນິດໆນະຄັບນະ ແລະ ຄ່າຄອງຊີບກໍສູງ ບາດນີ້ພີ່ນ້ອງ ຄ່ານ້ຳມັນ ນ້ຳມັນເນຍ ລິດໜຶ່ງນີ້ກໍຄິດເອົານະຄັບພີ່ນ້ອງວ່າ ຂະໜາດຢູ່ປະເທດໄທຍັງສ່ຳນີ້ນະຄັບ ຂະໜາດຢູ່ປະເທດໄທເນາະ ຖ້າເປັນແກັສໂຊຮອລນະຄັບຜົມເນາະ ແກັສໂຊຮອລກໍຈະຢູ່ທີ່ 30 31 ບາດນະຄັບ ຖ້າຢູ່ຝັ່ງໄທ ຝັ່ງລາວເດ້ຄັບຜົມ ເພາະວ່ານ້ຳມັນເນຍນຳເຂົ້າຈາກຝັ່ງລາວ ນຳເຂົ້າຈາກຝັ່ງໄທນະຄັບ ແລ້ວບວກຄ່າພາສີເພີ່ມນະຄັບ ບວກຄ່າພາສີເພີ່ມອີກນະຄັບຜົມ ມັນກໍຈະຕົກຢູ່ປະມານເກືອບປະມານ 30-40 ບາດ ພີ່ນ້ອງ 40 ກວ່າບາດ ປະມານນີ້ນະຄັບ ຖ້າຄິດເປັນເງິນໄທນະຄັບຜົມ ແລະ ຄ່າຢູ່ຄ່າກິນອີກນະຄັບ ເງິນເດືອນພຽງແຕ່ສ່ຳນັ້ນ ແລະ ມາເສຍຄ່າຫ້ອງເຊົ່າອີກນະພີ່ນ້ອງ ມາເສຍຄ່າຫ້ອງເຊົ່າ ຍັງບໍ່ພໍ ມາເສຍໃຫ້ກັບເຈົ້າໜ້າທີ່ອີກ ຄ່າພັກເຊົາ ມັນສົມຄວນເກັບກັບປະຊາຊົນບໍ່ພີ່ນ້ອງແບບນີ້? ຮະ ມັນສົມຄວນເກັບບໍ່ແບບນີ້? ແບບເອົາທຸກຢ່າງເລີຍນະ ເອົາທຸກຢ່າງເລີຍ ບໍ່ໃຫ້ປະຊາຊົນແບບໄດ້ລືມຫູລືມຕາຫຍັງເລີຍອະ. ໂອ້ ພີ່ນ້ອງ ຄືວ່າລຳເບິ່ງແລ້ວກໍຄືບໍ່ໂອເຄຂະໜາດເລີຍ ກັບພຶດຕິກຳແບບນີ້. ຜ່ານມາມັນກະອັນນັ້ນໃຫ້ເຫັນຢູ່ນະ ເປັນແບບນີ້ຢູ່ຕະຫຼອດ ແຕ່ກໍບໍ່ມີການທີ່ແບບປັບປ່ຽນພີ່ນ້ອງ ມັນເປັນມາດົນແລ້ວນະ ມັນເປັນມາດົນແລ້ວແບບນີ້ນະ. ແລ້ວເປັນຫຍັງຊາວຫວຽດຊາວຈີນເຂົ້າມານະຄັບ ເຮັດວຽກເຮັດງານຢູ່ໃນປະເທດລາວເນຍ ມາແຍ່ງອາຊີບຄົນລາວນີ້ ເປັນຫຍັງຄືບໍ່ໄປເກັບນຳເຂົາພຸ້ນ? ເປັນຫຍັງຄືບໍ່ປາບປາມແກ້ງສະແກມເມີພຸ້ນນະຄັບ? ແກ້ງສະແກມເມີ ແກ້ງຄອລເຊັນເຕີພຸ້ນ ບໍ່ໄດ້ອຶດຢູ່ໃນປະເທດລາວ ເຕັມປະເທດລາວຢູ່ຕອນນີ້ນະຄັບ. ປະເທດອື່ນເຂົາປາບປາມກັນໝົດແລ້ວ ເຫຼືອແຕ່ປະເທດລາວຍັງບໍ່ເຮັດຫຍັງຢູ່. ແລະ ຍັງມາກົດເອົານຳກັບປະຊາຊົນອີກ. ແບບນີ້ມັນຖືກຕ້ອງບໍ່? ອັນນີ້ບໍ່ ປະເທດ ບ້ານເມືອງມັນຊິຈະເລີນພີ່ນ້ອງ? ແລ້ວມື້ໃດລະປະຊາຊົນຊິລືມຕາອ້າປາກໄດ້ແບບນີ້? ແທນທີ່ຈະສະໜັບສະໜູນ ຫຼືວ່າຊ່ວຍເຫຼືອປະຊາຊົນນະຄັບ ໃນວັນທີ່ລຳບາກຍາກ ມາເອົານຳຊ້ຳ. ສົມພໍນະພີ່ນ້ອງ ເຂົາຈຶ່ງຢາກໄປຮຽນໃນເລື່ອງນີ້ ເຂົາຈຶ່ງຢາກໄປໃນເລື່ອງນີ້ ເພາະວ່າມັນໄດ້ໃນແບບນີ້ພີ່ນ້ອງ ຄືຫາກິນງ່າຍແຮງນະຄັບ ຫາກິນນີ້ງ່າຍແຮງເລີຍ. ປະຊາຊົນກວ່າຊິຫາເງິນມາໄດ້ແຕ່ລະກີບ ມັນບໍ່ໄດ້ແມ່ນງ່າຍໆນະຄັບ ເດືອນໜຶ່ງເຮັດງານກວ່າຊິຜ່ານໄປແຕ່ລະມື້ ກວ່າຊິເຖິງສິ້ນເດືອນ ຮັບເງິນມາໄດ້ພຽງແຕ່ລ້ານສີ່ ລ້ານຫ້າ ເງິນເດືອນສະຕາດເລີ່ມຕົ້ນນະຄັບ ສູງສຸດກໍບໍ່ເກີນໄດ້ລ້ານເຈັດ ລ້ານແປດ ປະມານນີ້ນະຄັບ ແລ້ວຍັງມາເສຍໃຫ້ກັບແບບນີ້ອີກ ແລ້ວຊິເອົາເງິນໃສມາເຫຼືອໃຊ້ເຫຼືອຈ່າຍ ຫັກຈາກຄ່າຫ້ອງນະຄັບ ຫັກຈາກຄ່າຫ້ອງ ຫັກຈາກຄ່າກິນ ບໍ່ເຫຼືອຫຍັງເລີຍ. ນີ້ລະພີ່ນ້ອງ ເປັນຫຍັງຄົນລາວເຖິງບໍ່ຢາກເຮັດວຽກເຮັດງານໃນປະເທດຕົວເອງ? ມັນຍ້ອນສາເຫດແບບນີ້ລະນະຄັບ ສາເຫດແບບນີ້ລະ ທີ່ເຂົາເບື່ອ ພີ່ນ້ອງ ເຂົາບໍ່ຢາກເຮັດວຽກເຮັດງານໃນປະເທດລາວເອງ ໃນປະເທດຕົວເອງອະ. ຖາມວ່າທຸກຄົນນະຄັບ ຢາກອອກຈາກປະເທດຕົວເອງບໍ່? ຢາກໄປເຮັດງານຢູ່ບ່ອນອື່ນບໍ່? ບໍ່ ທຸກຄົນກໍຢາກຢູ່ໃນປະເທດຕົວເອງຫັ້ນລະ ຖ້າວ່າເງິນເດືອນດີ ຖ້າມັນບໍ່ມີການທີ່ແບບຂູດຮີດແບບນີ້ ຖ້າບໍ່ເຮັດແບບນີ້ ປະຊາຊົນເຂົາກໍຢູ່ຄືກັນໃນປະເທດ. ຄືແບບນີ້ນະພີ່ນ້ອງ ຂະໜາດວ່າປະຊາຊົນຄົນລາວຍັງຂະໜາດນີ້ນະ ແລ້ວຄົນອື່ນໄປຢູ່ໄປອາໄສເດ ມັນຊິບໍ່ກວ່ານີ້ບໍ່? ຍົດຍັງຮາກວ່າບ້ານປ່າເມືອງເຖື່ອນພີ່ນ້ອງ ອີ່ຫຼີນະ ເບິ່ງໆແລ້ວນະ ບ້ານເມືອງເຂົາໄປຮອດໃສກັນແລ້ວນະຄັບ ປັດຈຸບັນນີ້ມັນຍຸກໃດ ມັນສະໄໝໃດແລ້ວນະຄັບ ແທນທີ່ຈະສະໜັບສະໜູນປະຊາຊົນນະຄັບ ສະໜັບສະໜູນປະຊາຊົນ ໃຫ້ປະຊາຊົນນີ້ແບບໄດ້ລືມຕາອ້າປາກໄດ້ນະຄັບ ໃຫ້ປະຊາຊົນນີ້ໄດ້ທຳມາຫາກິນນະ ມາຢູ່ອາໄສກໍບໍ່ແມ່ນຄົນອື່ນຄົນໄກພີ່ນ້ອງ ກໍຄືປະຊາຊົນຕົວເອງນະຄັບ ກໍຄືຄົນລາວເອງນະຄັບ ມາອາໄສນະຄັບ ມາອາໄສ ມາທຳມາຫາກິນນະຄັບ ເຂົ້າມາເຮັດວຽກເຮັດງານໃນຕ່າງແຂວງ ແລ້ວມາເຈີແບບນີ້ນະ ຊິເຮັດແບບໃດຕໍ່? ຊິໄປແບບໃດຕໍ່? ຮະ? ຊິໄປແບບໃດຕໍ່ລະແບບນີ້? ງຶດຫຼາຍພີ່ນ້ອງ ງຶດແຮງ. ບ່າວດຳກໍບໍ່ເຄີຍພໍ້ ບໍ່ເຄີຍເຈີແບບນີ້ຈັກເທື່ອ. ມີປະເທດໃດມີແບບນີ້ແດ່ນະຄັບ? ປະເທດໄທນີ້ເຂົາເຈົ້າບໍ່ໄດ້ເຮັດແບບນີ້ເດ້ ບໍ່ໄດ້ເປັນແບບນີ້. ເຂົາແຮ່ງສະໜັບສະໜູນປະຊາຊົນຂອງເຂົາ ເຂົ້າມາຢູ່ກໍເຂົ້າມາປົກກະຕິທຳມະດານະຄັບ. ຂະໜາດເປັນຄົນລາວມາເຮັດງານຢູ່ໃນປະເທດໄທນີ້ ຍັງບໍ່ໄດ້ເຈີແບບນີ້ນະຄັບ. ຂໍພຽງແຕ່ມາຖືກຕ້ອງຕາມກົດໝາຍ ມາເຮັດວຽກເຮັດງານຖືກຕ້ອງຕາມກົດໝາຍ ກໍປົກກະຕິ. ແຕ່ໃນປະເທດລາວເອງແທ້ໆ ຄົນລາວເອງແທ້ໆ ພີ່ນ້ອງ ປາດ ງົງຄັກພີ່ນ້ອງ. ເບິ່ງແລ້ວນະຄັບ ເຫັນກັນແບບໃດກໍສາມາດຄອມເມັນກັນເຂົ້າມາໄດ້ເດີນະຄັບ. ບ່າວດຳກໍບໍ່ຢາກເວົ້າໄປຫຼາຍພີ່ນ້ອງ ເວົ້າໄປກໍບໍ່ສ່ຳນັ້ນ ເວົ້າໄປກໍເມື່ອຍຊື່ໆນະຄັບ. ນະ ພີ່ນ້ອງເບິ່ງແລ້ວເຫັນກັນແບບໃດນະຄັບ ກໍສາມາດຄອມເມັນກັນເຂົ້າມາໄດ້ນະຄັບຜົມເນາະ. ຈັ່ງໃດກໍຂໍຂອບຄຸນນະຄັບ ຂໍຂອບຄຸນພີ່ນ້ອງທັງຝັ່ງໄທຝັ່ງລາວເດີ ທີ່ຕິດຕາມຮັບຊົມຄລິບນະຄັບ. ສຳລັບຄລິບນີ້ນະຄັບຜົມ ບ່າວດຳກໍຈະຂໍຝາກໄວ້ພຽງແຄ່ນີ້ເດີ. ຂໍຂອບຄຸນຄັບ.